ສຸລິຍາ ສຸລິຍາ ກະວ່າຢຽບລັອກກັນຟຣີ ມາຫາເປັນພວງມາໄລ. ເຫດຜົນແລກທີ່ວ່າເປັນຫຍັງຢຽບລັອກກັນຟຣີຕ້ອງລ້ຽວພວງມາໄລ ນີ້ເຫັນບໍ່? ເຫດຜົນແລກເລີຍ ຖ້າວ່າເຮົາບໍ່ລ້ຽວພວງມາໄລ ຫຼືວ່າຫັກພວງມາໄລຮັບເອົາໄວ້ ລົດເຈົ້າອາດຈະຕົກລົງຂ້າງຊ້າຍເລີຍກໍວ່າໄດ້. ສະນັ້ນຕ້ອງຢຽບເຖີ ຫັກເຖີ ເພາະວ່າມັນບໍ່ມີຜົນເສຍຫຍັງເລີຍ. ຂ້ອຍໃຊ້ມານີ້ 6 ປີແລ້ວ. ເຫດຜົນທີສອງເນາະ ທຸກຄົນກໍໜ້າຈະຮູ້ດີແລ້ວວ່າງານສຸລິຍານີ້ຈະເປັນງານຢູ່ເທິງພູເທິງດອຍເນາະ. ສະນັ້ນແລ້ວລົດເວລາມັນໜັກຂ້າງໃດຂ້າງໜຶ່ງເນາະ ລໍ້ໜ້າມັນຈະບໍ່ປິ່ນ. ສະນັ້ນເຮົາຕ້ອງໄດ້ຫັກພວງມາໄລ ເພື່ອໃຫ້ສອງລໍ້ໜ້ານີ້ມັນໝູນພ້ອມກັນ ນັ້ນກໍຄືໃຫ້ມັນໝູນສີ່ລໍ້ນຳກັນ ນີ້ເຫັນບໍ່? ສະນັ້ນແລ້ວເວລາເຮົາຢຽບລັອກກັນຟຣີເນາະ ເຮົາກໍຕ້ອງໄດ້ຫັກພວງມາໄລຮັບແບບນີ້ ນີ້ ໃຫ້ມັນຂຶ້ນໄປແບບນີ້ ເຫັນບໍ່? ລັອກກັນຟຣີ ມາລ້ຽວພວງມາໄລ ເບິ່ງ ມື້ນີ້ເຮັດເບິ່ງເດີ. ເວົ້າໄປເຈົ້າອາດຈະບໍ່ເຂົ້າໃຈເນາະ ສະນັ້ນຂ້ອຍຈະເຮັດໃຫ້ເບິ່ງເດີ. ນີ້ ຄືຕອນນີ້ນີ້ຂ້ອຍບໍ່ຫັກພວງມາໄລເນາະ ຂ້ອຍຈະໃຫ້ລົດໄປຊື່ໆ. ນີ້ເຫັນບໍ່? ມັນຈະຂຶ້ນໄປ ຂຶ້ນໄປ ຂຶ້ນໄປ ສຸດທ້າຍໄປຄາຂີ້ໄຖຂອງຕົວເອງ. ໂອ້ຍ ຕາຍອ່າງຍ່າງທຸກຄົນ. ໝົດມື້ນີ້ໄດ້ຢູ່ບໍ່ສອງຂອງ? ນີ້ເຫັນບໍ່? ນີ້ ສະນັ້ນແລ້ວເນາະ ທຸກຄົນຕ້ອງຈື່ໄວ້ວ່າ ລົດເຮົາຈະບໍ່ສາມາດຫັກໄປໜ້າໄດ້ເນາະ ເພາະວ່າໜ້າມັນເປັນຮ່ອງເປັນເຫວ. ສະນັ້ນຕ້ອງຖອຍຢ່າງດຽວ. ຖ້າຖອຍໄປຊື່ເລີຍ ມັນຈະຖືກຂີ້ໄຖຂອງຕົວເອງ. ສະນັ້ນຕ້ອງຫັກລໍ້ນີ້ ຢຽບລັອກກັນຟຣີພ້ອມ. ຖ້າບໍ່ຢຽບກໍຄືມັນຈະບໍ່ໝູນເນາະ ປິ່ນຫຼັງຂ້າງໃດຂ້າງໜຶ່ງມັນຈະບໍ່ໝູນ. ນີ້ ເຮົາຖອຍອອກມາ ໃຫ້ມັນບິດປາຍຂີ້ໄຖ ແລ້ວກໍໃຫ້ມັນໄປຢຽບດິນດານຢູ່ຂ້າງໆເນາະ ແລ້ວກໍຖອຍຂຶ້ນແບບນີ້. ບໍ່ລ້ຽວພວງມາໄລແມ່ນບໍ່? ແລະເຫດຜົນທີສາມເນາະ ຖ້າລົດເຈົ້າບໍ່ຕັ້ງສາກດີ ເຈົ້າບໍ່ຫັກພວງມາໄລຮັບເອົາໄວ້ ລົດເຈົ້າຈະເຢມາຂ້າງຂວາ ເຮັດໃຫ້ມັນມາຕົກປາຍຂີ້ໄຖຂອງຕົວເອງ ສຸດທ້າຍກໍຄືບໍ່ຂຶ້ນ. ດັ່ງນັ້ນເຮົາກໍຕ້ອງໄດ້ຢຽບລັອກກັນຟຣີ. ນີ້ເຫັນບໍ່? ຢຽບລັອກກັນຟຣີແລ້ວຫັກພວງມາໄລໃຫ້ມັນໄປເບື້ອງຊ້າຍຫຼາຍໆ ເພື່ອຈະອອກປາຍຂີ້ໄຖທີ່ເຮົາບໍ່ທັນໄດ້ໄຖພຸ້ນເນາະ. ນີ້ເຫັນບໍ່? ເຮົາຫັກອອກໄປ ປາຍຂີ້ໄຖເກົ່າເຮົາໄຖປີກາຍພຸ້ນເນາະ. ນີ້ຫັກອອກມາ ໃຫ້ມັນວິດຂອງໄຖທີ່ເຮົາໄຖໄປໄວ້. ນີ້ ດຽວຂ້ອຍຈະສາທິດໃຫ້ເບິ່ງ. ນີ້ຫັກອອກມາເນາະ. ນີ້ ເອົາພວງມາໄລມາ. ຫຼັງຈາກທີ່ເຮົາຫັກມາໄດ້ຫຼາຍແລ້ວເນາະ ມັນໄດ້ສາກ ກະລົດຈະຂຶ້ນແລ້ວ ກໍຄືຫັກກັບ. ສ່ວນວິທີຢຽບລັອກກັນຟຣີໃຫ້ຖືກຕ້ອງວ່າຢຽບຈັ່ງໃດ ລະແມ່ນໄປເບິ່ງຢູ່ຢູທູບ ຊ່ອງສຸລິຍາ SV ເດີ ຂ້ອຍສອນປະໄວ້ຢູ່ ເບິ່ງກັນເລີຍ.